ມີຢູ່ລະວ່າຄົນຕໍ່? ຮະ? ຄົນຕໍ່ ແບບໃດຄົນຕໍ່? ເອົາ ຄົນຕໍ່ຟືນຕໍ່ໄຟຫັ້ນແຫຼະ. ຖືກຢູ່ເດ້ ມີຢູ່ ຖ້າເປັນອີກປ່ອງກົມນະ ແພງຕົວນະ 600,000 650,000 ພຸ້ນ. ຕົວນີ້ນີ້ຖືວ່າປ່ອງ 300,000 300,000 ນັ້ນ ເປັນຄຸນີ້. ແມ່ນ ເປັນຄຸນັ້ນ. ໃຜຊິເວົ້າຄຸກະຖັງຊີ້ດອກ ກະຖັງນ້ອຍ. ເອີ ເປັນຄຸ ບໍ່ແມ່ນ ເປັນ ເອົາ ມາ ບາດນີ້ພີ່ນ້ອງເອີຍ ທາງບໍ່ຕູນກໍຈັດແຈງມາໃຫ້ ສີຂາວນຳແດ່ ໄວ້ແຕ້ມຂອບເພິ່ນໜ້ອຍໜຶ່ງ ແລ້ວກໍພ້ອມລູກກິ້ງ ພວກອຸປະກອນຕ່າງໆນັ້ນແຫຼະ ວ່າຊັ້ນຊະ. ໂອ້ ແຕ່ງໂຕງາມແທ້ມື້ນີ້. ເອີ ຫ້ວຍ ຕາຄືຕູບແທ້. ເອົານີ້ໄວ້ນີ້. ວ່າເຮັດໃດຈຶ່ງວ່າໄປໃຫ້ນຳມັນ ພີ່ນ້ອງອັນຜູ້ເພິ່ນຫຼົບຢູ່ຊາຍແດນພຸ້ນບໍ່ນີ້ ຄືຕາຕູບຕາໂປແທ້. ເອີ ເອົາມາບາດນີ້ ໄປ ພໍດີຫິ້ວພຸ້ນແຫຼະ ໄປໄວ້ໃຫ້ທັງອ້າຍຊ່າງເພິ່ນ ພໍດີທັງບໍ່ຕູນເອົາສອງຖັງ ສອງປ່ອງ. ໄປ ຖືເອົາໄປນຳນະ. ໂອເຄ ເອົາແມ່ໂຕນີ້ນະ. ເອີ ເອີ ອຸປະກອນເພິ່ນໄປກິ້ງໄວ້ຫຍັງຫັ້ນແຫຼະ. ສີຫຍັງລຸງນີ້? ໃສ່ຕັ້ງນັ້ນເພິ່ນເດ້. ສີຟ້າບໍ່? ໂອ້ໂຫ ແລ້ວແຕ່ຊິ ເອີ ກະໄມ່ເລີຍ. ຊິພໍຢູ່ລະຫວາ ສອງຖັງນີ້ເນາະ. ເອີ ໂອເຄ ມີທັງນ້ອຍແລະໃຫຍ່ ແປງເພິ່ນກໍໄດ້. ເອົາ ຂໍໂທດຂໍອະໄພນຳຫຼາຍໆເນາະ. ເກືອ ອໍ ທີ່ນອນເຮີ້ຍ ພຸ້ນ. ປາໂຕ ເຮັດ ເຮັດ ໂອ້ຍ ອັນດຽວກັນແລ້ວກັບໄມ້ຊື້ມາຊຸດກ່ອນນັ້ນກໍໄດ້ເນາະ. ໂດຍ. ເອີ ອັນດຽວກັນ ຫາກແຕ່ວ່າຕົວໜາກໍມີໄດ໋. ໂອ້ຍ. ເອີ ໂຕສີດຳໆມັນຄືໃຫຍ່ແທ້. ໂຕສີດຳໆ ງາມແທ້ວ່າຕິ. ເອີ ເນາະ ລາຄາເທົ່າໃດເດ້ນີ້? ໂອ້ໂອ້ຍ ນ້ອຍໆໜຶ່ງ ອ້າຍເອີຍ ຄືອ້າຍນ້ອຍໆກໍຄັກອະໄລ. ໂອ້ຍ ຮະ ບໍ່ ໂຕໃດງາມຫັ້ນນະ? ໂອ້ ມັນຈັກຟຸດຫັ້ນນະ? ຫັ້ນ ເສື້ອນອນວ່າຊັ້ນ ເຮັດໃສ່ຊ່ວງອັນໜ້າໜາວແທ້ໆເນາະ. ຮະ ບໍ່ໄດ້ໄລຟ໌ສົດແລ້ວ ຖ່າຍວິດີໂອລົງຢູທູບນີ້ແລ້ວ. ໂອ້ ເອີ ຫ້ວຍ ເຫັນທົ່ວໂລກເດີ ຊິບອກໃຫ້. ໂອ້ ເຈົ້າລົງບໍ່? ລົງຢູທູບຫັ້ນແລ້ວ. ໂອ້ ຂາຍອັນແນວໃດອັນນັ້ນ ທີ່ນົງທີ່ນອນນັ້ນ? ເອີ ອັນມັນກະຕົວນ້ອຍກະ 300,000 ຕົວໃຫຍ່ກະ 400,000. ເອີ ອັນວ່ານີ້ໃດ ໂຕດຳໆນີ້ ໂຕດຳໆນີ້ບໍ່? ລ້ານໜຶ່ງ. ຈັກຟຸດນັ້ນນະ? ໜ້າຊິ 6 ຟຸດ. ແມ່ນ. ໂອ້ ໂອ້ ແພງຢູ່ເນາະ. ອໍ ສອງພັບບໍ່ນັ້ນນະ? ແມ່ນໆ ມັນເປັນສອງພັບ. ເອີ ອັນເປັນພວກອັນນັ້ນນະ ແມ່ນ 300,000 ບໍ່? ຕົວເທິງນະ? ແມ່ນໆໆ ຕົວນ້ອຍເດ້ ຕົວໃຫຍ່ນີ້ 400,000 ນີ້ ຕົວໃຫຍ່ນັ້ນ. ຍິງຕາມນະ ຊິວ່າແລ້ວກັນເນາະ. ແມ່ນໆ ມັນມີໜາບາງ. ເອີ ເຂົ້າມາເລື້ອຍໆບໍ່ນີ້? ເຂົ້າມາໃນບ້ານນີ້? ຂ້ອຍກໍເຂົ້າມາ. ນະ ເຂົ້າມາ ແມ່ນ ຄັ້ງແລກເນາະ. ແມ່ນ. ເອີ ຄືເຂົ້າມາຄ່ຳແທ້? ເພາະວ່າຂ້ອຍເລາະມາເລື້ອຍໆນະ. ເອີ ເລາະມາແຖວເທີມນ້ອຍ ເທີມໃຫຍ່. ແມ່ນໆ ເລາະມາເລື້ອຍໆ. ຊ່ວງນີ້ກໍຍັງໄຄຢູ່ດອກ ທາງມັນກໍໄປມາສະດວກສະບາຍ. ແມ່ນໆ. ຖ້າໜ້າຝົນນີ້ຢ່າໂລດກໍໄດ້. ໂອ້ ເອົ້າ ເຈົ້ານີ້ຄົນໃສເຈົ້ານີ້? ເຊໂນ. ຄົນເຊໂນ. ແມ່ນ. ໂອ້ ມາເຮັດວຽກນີ້ແຫຼະ ກໍ ໂອ້ ເຮັດຮ້ານຂົງຮ້ານຄ້າ ເຮັດໃຫ້ເພິ່ນ ເຮັດເຮືອນ. ແມ່ນ ນ້ອງເພິ່ນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່. ໂອ້ ກໍເລີຍມາດຳເນີນການໃຫ້ເພິ່ນຫັ້ນນະ. ສະບາຍດີ. ໂດຍ ກໍພໍດີລະ. ເອົາແມ່ຕູ້ ໜ້າໜາວແລ້ວ ເອົາແມ່ນັ້ນ ເສື້ອນັ້ນ ຈັດການໂລດ. ຂ້ອຍກໍເຄີຍເຫັນເຈົ້າເອົາລົງຢູ່ ບໍ່ຈັກດອກ ຂ້ອຍກໍບໍ່ຈື່ເນາະ. ນະ. ຂ້ອຍກໍສົງໄສ ຂ້ອຍກໍເຄີຍຈະເຫັນເຈົ້າລົງຢູ່ ບໍ່ຈັກອັນຊຸມແບບວ່າຊ່ອຍເຫຼືອຊາວບ້ານອັນນີ້ນະ ຊ່ອຍເຫຼືອອັນນີ້. ແມ່ນ. ໂອ້ ໜ້າຊິແມ່ນເຈົ້າບໍ່ຈັກ. ບໍ່. ແຕ່ວ່າບ່າວຫຍັງ ອັນຊ່ອງເຈົ້ານັ້ນນະ? ຊ່ອງຢູທູບທີ່ເຮົາຖ່າຍນີ້ບໍ່? ແມ່ນ. ຊື່ຊ່ອງຢູທູບເຮົາ ປະທານປ້ອງແຊນແນວ. ປະທານປ້ອງແຊນແນວ. ໂດຍ. ໂອ້ ໜ້າຊິເຄີຍເຫັນ ແຕ່ວ່ານັ້ນບໍ່ຈື່. ຈຳບໍ່ໄດ້ຊ້ຳເນາະ. ຫຼາຍຄົນໃດ໋ທີມງານເຮົາ. ແມ່ນ. ທີມງານເຮົາ ບ່າວຕຽງທອງ. ໂອ້ ທີມງານເຈົ້າບໍ່ນັ້ນ? ແມ່ນ. ໂອ້ ອັນນັ້ນນະຈື່ໄດ້ຢູ່ ອັນບ່າວຕຽງທອງ. ໂອ້ຍ ນັ້ນແຫຼະ ທີມງານດຽວກັນ. ທີມງານດຽວກັນ. ແມ່ນ. ໂອ້ຍ ລູກພີ່ເຮົາໄດ໋ນັ້ນ ຫົວໜ້າທີມໄດ້ເດ້ນະ. ເຄີຍເຫັນຢູ່ດອກວ່າເນາະ 10 ປາຍຄົນພຸ້ນລະ. ແຕ່ກໍເຄີຍເຫັນໃນຊ່ອງ ຄືວ່າແລ້ວມັນບໍ່ໄດ້ເຫັນຕົວຈິງ. ເອີ ເຄີຍເຫັນແຕ່ໃນ ແມ່ນ ໂທລະສັບນີ້ເນາະ. ແມ່ນ. ເອົາ ກະນີ້ແຫຼະ ແມ່ນເບິດແຫຼະນີ້ ເຮືອນຫຼັງນີ້ ແລ້ວກະພຸ້ນ ພຸ້ນນຳແດ່ ເຮືອນແມ່ຕູ້ຫັ້ນ ພຸ້ນ. ຕົວນີ້ບໍ່ຈັກເພິ່ນຖ່າຍລົງ ແມ່ນບໍ່? ເອີ ແຕ່ວ່າເຫັນເພິ່ນຖືກ້ອງຢູ່ ໂອ້ ຢ້ານແມ່ນເພິ່ນມາສຳພາດອັນນີ້ບໍ່ຈັກດອກວ່າ. ໂດຍ ມາຢູ່ນີ້ກໍຊິເປັນປີໄດ້ໃດ໋. ໂອ້ ມາຢູ່ນີ້ນະ. ແມ່ນ. ໂອ້ ມັນກໍພໍໄດ້ຮັບການຊ່ວຍເຫຼືອຕໍ່ໆກັນຫັ້ນນະ ກໍຊິວ່ານີ້ ກໍເລີຍມາລ່າສຸດນີ້ກໍແມ່ນນີ້ແຫຼະ ຮ້ານຄ້າເພິ່ນ. ໂອ້ ເຮັດຮ້ານຄ້າໃຫ້ເພິ່ນ. ແມ່ນ ນີ້ເດ້ ເອີ ຮ້ານໄປຂາຍເຄື່ອງຊັ້ນ ເວົ້ານຳເຮົາບໍ່ໄດ້ຂາຍໄດ້ເອີຍ. ຖາມໄດ້ ຖາມໄດ້ ເອີ ຖາມດ້ວຍໄດ້. ເອີ ແຊ່ນ້ຳ ແຊ່ ໃສ່ນ້ຳໃສ່ຫຍັງເນາະ. ຕົວນ້ອຍນະ 400,000 ສຳເລັດ. ອັນວ່າອັນນັ້ນ ອັນເລີກການພໍດີ ສີບໍ່ໄໝ້ເທື່ອກໍເລີຍ ພັກຜ່ອນ ຂໍໂທດຂໍອະໄພນຳຫຼາຍໆ ເຂົ້າໄປບ້ານນາຊາຍ ຊື້ສາດເຂົ້າໄປໃຫ້ທາງແມ່ຕູ້ເພິ່ນ ກໍເລີຍອັນ ອອກມາຄ່ຳແດ່ ພໍດີຊື້ຝາກໄວ້ແຫຼະພີ່ນ້ອງ ພໍດີທາງລຸງໜວດລຸງເຮີມກໍເຂົ້າພຸ້ນກ່ອນວ່າຊັ້ນ ກັບອອກມາກໍເລີຍຄ່ຳແດ່. ມັນເປັນຫຍັງຄືຕາໂຕນະ ຮະ? ມັນຄືຕາຕູບຕາປູແທ້ ບໍ່ແມ່ນນອນໄຫ້ນຳມັນຂ່າວຫັ້ນບໍ່ເຮີ້ຍ. ໂອ້ຍເນາະ ຄັກແນ່ອີ່ຫຼີບາດນີ້. ເອົາໂຕອັນນັ້ນກໍຍັງບໍ່ທັນໄດ້ຍິງນະເນາະ ໂຕນັ້ນເນາະ ແຜ່ນອັນນັ້ນນະ. ໄປຍ່າງມາເບິ່ງພີ້ເບິ່ງດູ. ມາ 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 ມາເລາະເບິ່ງດູ. ງາມຢູ່ເນາະ ຄືເນາະ. ໂດຍ. ທີ່ນອນ 6 ຟຸດວ່າຊັ້ນ 6 ຟຸດນີ້ໃຫຍ່ເດ້ເນາະ. ສຽງເພງຊ້ຳພີ່ນ້ອງເອີຍ ຊິວ່າຈັ່ງໃດ ຍົກໄຫວບໍ່ນີ້? ມາພີ້ ໂຍກ ໂຍກເບິ່ງດູ ລອງໂຍກເບິ່ງດູ. ວັບ ບໍ່ໜັກລະຫວາເນາະ? ໜັກກໍມັດໄດ້. ບໍ່ປານໃດເນາະ. ເອີ ເບິ່ງໄດ້ຕຳຫົວນ້ອງໃຫ້ພົ້ງລົງໄວ້ນັ້ນນະ. ບໍ່ຕຳ ມັນຄານີ້. ຮະ? ບໍ່ຕຳ ມັນຄານີ້. ອໍ ມັນຄາອັນນັ້ນຢູ່ເນາະ. ໂດຍ. ໂອເຄຊັ້ນ ຄັກແລ້ວ. ພໍດີສີ່ບານພັບ ພີ່ນ້ອງເອີຍ ບໍ່ຕົ້ນເອົາໃສ່ໃຫ້ເນາະ. ລອງຍົກຂຶ້ນໃຫ້ສຸດເບິ່ງດູ ຕ້ອງມີແນວຄ້ຳແດ່ເນາະ. ເອີ ໂອເຄ ເອີ ໂອ້ຍ ຫຍິບມາແດ່. ຮະ? ມັດແຂນຄືແລ້ວ ມັດແຂນຄືແລ້ວ. ເຮັດແບບທັນສະໄໝເລີຍ. ຮະ? ເຮັດແບບທັນສະໄໝບໍ່ຕູ້? ແນວມັນແຫຼະ ມັນຕ້ອງແນວນີ້ແຫຼະ. ເອີ ຄັກແລ້ວເນາະ. ຄັກແລ້ວ ຄັກແລ້ວ. ຕົງຂ້າມຊ້ຳ. ເອົາໄມ້ຄ້ຳ. ໂດຍ ແລ້ວຈະຄ່ອຍຫາແນວຄ້ຳເອົາ ບໍ່ຍາກດອກ ມີແຕ່ທາສີທາຫຍັງຫັ້ນແຫຼະ ໃຫ້ແລ້ວໃຫ້ທົ່ວກ່ອນ. ພ້ອມ ໃຫ້ມັນທັນໄດ້ເປີດອອກໃໝ່ 3 ຄ່ຳວັນຈັນ. ນັ້ນ ເດືອນ 2 ອອກໃໝ່ 3 ຄ່ຳວັນຈັນ. ມື້ງາມຍາມດີບໍ່ຕຸ? ໂອ້ ຄືງາມແລ້ວ ວັນຈັນ ວັນສຸກ. ມາພີ້ ມາພີ້ ວັນ 3 ອອກໃໝ່ ເດືອນ 2 ອອກໃໝ່ 3 ຄ່ຳວັນຈັນ. ວັນຈັນຕົງກັບວັນທີຫຍັງຕຸ? ວັນຈັນ ວັນທີ ອາທິດໜ້ານີ້ແຫຼະວັນຈັນ. ເອີ ຈັກວັນທີເທົ່າໃດແລ້ວ ດຽວນີ້ແມ່ກໍບໍ່ຈັກ. ອ່ານ ອໍ ວັນຈັນເພິ່ນຈຶ່ງໄດ້ໄຂ. ຈື່ໄວ້. ເອີ ເວົ້າພື້ນ ຄັນຢາກໄດ້ ມື້ງາມຍາມດີເນາະຕຸເນາະ. ວັນຈັນ ວັນໂຊກ ວັນລາບ. ເອີ ຄັນບໍ່ຢາກໄດ້ນັ້ນກໍ 9 ຄ່ຳພຸ້ນແຫຼະ 9 ຄ່ຳ ຊິວ່າແລ້ວແຕ່ຜູ້ມັກ. ອີງຕາມແຕ່ຜູ້ມັກຕິ. ຜູ້ມັກ. ຫາກຕາມຄືທາງແມ່ຕູ້ວ່າກໍໂອເຄຢູ່ໃດ໋ ເຮົາອະເນາະ. ວ່າວັນຈັນ ວັນສະນີນະ. ວັນຄົນນິຍົມວ່າ ເຮົາເປີດຮ້ານໃໝ່ ແຕ່ເດືອນ 2 ມັນກະອອກໃໝ່ 3 ຄ່ຳວັນຈັນ ເດືອນລາວເຮົາເນາະ ເດືອນລາວ ເດືອນນີ້ ເດືອນ 2 ອອກໃໝ່ 3 ຄ່ຳ ວັນຈັນ ຕົງກັບວັນຈັນ ແຕ່ວັນທີເທົ່າໃດ ມື້ນີ້ວັນທີຫຍັງມື້ນີ້ ເບິ່ງ ມາເບິ່ງໃຫ້ ວັນທີ 15 15 ເນາະ 15 ນີ້ຕົງກັບວັນຈັນ ມື້ນີ້ກໍວັນຈັນ ວັນທີ 15 ເດືອນທັນວາ ແຕ່ເດືອນລາວເຮົານີ້ເປັນເດືອນ 1 ບໍ່ຕຸ ເດືອນ 1 ເດ້ດຽວນີ້ເນາະ ເດືອນ 1 ຍັງຄ້າງຢູ່ເດືອນ 1 ວັນຈັນທິດໜ້າ ຈັນໜ້າວ່າຊັ້ນຊະເນາະ ເອີ ຈັນໜ້າ ໄລ່ໄປໂລດເກີຍ ມື້ນີ້ວັນຈັນ ບືນວັນຄານ ຮືນພຸດ ພະຫັດ ສຸກ ເດືອນນີ້ມັນຊິສິ້ນວັນສຸກ ເດືອນນີ້ມັນກໍຍັງແຕ່ສີ່ມື້ໜຶ່ງ ສີ່ມື້ແລ້ວ ວັນສຸກ ມື້ນີ້ກໍວັນຈັນ ແມ່ນ ກໍໝົດ ເຫຼືອຢູ່ສີ່ມື້ ສີ່ວັນ ນັ້ນເປັນມື້ງາມຍາມດີ ໄດ້ໜ້ອຍໜຶ່ງກໍຕາມ ພໍໄດ້ເຮົາມາເປີດ ຕຽມໄວ້ເລີ ເຄື່ອງ ໄວ້ເດັກນ້ອຍ ຊື້ໄວ້ ພວກນ້ຳປົງນ້ຳປັ່ນອີ່ຫຍັງເພິ່ນ ເຂົ້າຕົ້ມຂະໜົມຫັ້ນແຫຼະ ມາຫ້ອຍໄວ້ ພໍເປັນພິທີວ່າຊັ້ນຊະເນາະ ພິທີກໍເປີດເລີຍແຫຼະ ຈັກໜ້ອຍ ອັນນັ້ນອີກ ຈັກໜ້ອຍດອງເຮືອນໂຕນີ້ອີກ ດອງແນວໃດ ກໍດອງເຮືອນຈຸນັ້ນ ເຂົາອັນເຂົ້າມື້ 10 ມື້ 11 ເຂົາກໍກິນ ຈຸນີ້ຫັ້ນ ອາຕູມັນເວົ້າວ່າຊິແຮມກໍປະມານ 6 ຄ່ຳ 5 ຄ່ຳນີ້ແຫຼະ ອັນນັ້ນອອກໃໝ່ກໍແຮມ ອອກໃໝ່ໂຕນັ້ນ ຊິມີງານຫຼອງບໍ່? ເອີ ຊິມີ ງານແຕ່ງ ບໍ່ໄດ້ຂາຍໄດ້ບໍ່? ອັນນີ້ມັນຢູ່ບາງບ້ານມັນກໍໄດ້ຂາຍຢູ່ແລ້ວ ຄົນເຂົາກໍມີຜູ້ແຊບຜູ້ສາວເດ້ ຈັກ ໂອ້ຍ ເໝາະພໍດີແລ້ວຊັ້ນຄືເອີຍ ແນວໃດມັນຄັກເຮົາກໍເຮັດເອົາແລ້ວ ແນວເຮົາຈັ່ງໄດ້ ແມ່ນຄວາມ ຄົນມັນກໍບໍ່ເວົ້າແລ້ວຜູ້ຊາຍ ມັນກໍໄປເລື້ອຍໆແລ້ວເວົ້າ ເນາະ ໂອ້ ວຽກເຂົາ ເຮົາກໍວຽກເຮົາຂາຍ ເຮົາກໍຂາຍແລ້ວເວົ້າ ໄດ້ໂອກາດແລ້ວ ຢ່າແລ້ວເອົາເງິນ ໄດ້ໂອກາດແລ້ວກໍເອີ້ນເອົາລູກຄ້າ ຄັນວ່າມີວ່າບຸນເຈົ້າດີແຕ່ເຈົ້າຜູ້ລົງທາງເຟສທາງລາຍຜູ້ກໍມີສາຂາສົ່ງເສື້ອຜ້າ ກໍໄດ້ເງິນອີກເອົາມາ ແມ່ນ ເຈົ້າມາຂາຍ ເພິ່ນໄລ່ໃຫ້ໂຕເທົ່ານັ້ນເທົ່ານີ້ແມ່ນບໍ່? ແມ່ນ ເຮົາກໍເອົາມາຂາຍນີ້ ເອົາໄປລັດເອົາໃນຕະຫຼາດນີ້ ເຂົາສົ່ງເດ້ ເຂົາຫຼິ້ນນະ ຫຼິ້ນເຟສບຸກ ເຟສບຸກ ເຂົາກໍຈະເວົ້າ ເຂົານີ້ ແມ່ນ ແມ່ນ ຂາຍເຄື່ອງອອນລາຍວ່າຊັ້ນຊະ ເຫັນບໍ່ ອັນນັ້ນມັນເອົາມາຂາຍ ມັນເຂົາໄລ່ໃຫ້ມັນໂຕ 5000 ຊື່ ໆ ບັດນີ້ເຂົາບໍ່ເອົາມາໃຫ້ມັນວ່າ ຕິດຕໍ່ບໍ່ໄດ້ ໂອ້ຍ ກໍໄດ້ຂາຍດີເດ້ ຄືເວົ້າຫັ້ນແຫຼະເນາະ ເອົາຫຼາຍໆທາງເອົາວ່າຊັ້ນຊະ ແນວລະ 5 ແນວລະ 10 ເຮົາຄືລະ ການທຳງານ ເຮົາເປັນແມ່ຄ້າກໍຕ້ອງໃສ່ຫົວນີ້ແຫຼະເລັກນ້ອຍ ແນວມັນແຫຼະໂຕນີ້ ຕ້ອງໄຫວ ໃສ່ຫົວກໍບໍ່ໄດ້ໄດ້ ຕ້ອງໄຫວພິບແດ່ ການຄ້າການຂາຍນັ້ນກໍໄດ້ ແນວເດັກແນວນ້ອຍແລ້ວເວົ້າ ແນວຂອງເດັກນ້ອຍນິຍົມແດ່ ຂອງຜູ້ເຖົ້າກໍເອົາ ມີຫຍັງແດ່ເນາະ ຕຳອິດເຮົາກໍຂາຍເອົາທຶນ ກະບໍ່ໄດ້ທຶນໜ້ອຍ ກຳໄລກໍ ມາລົງທຶນຕໍ່ອີກ ເລັກນ້ອຍກໍໄດ້ ໝຸ່ນນະວ່າແລ້ວກໍເນາະ ຕູ້ເນາະ ໄດ້ແລ້ວ ເອົາໂລດ ຜູ້ເພິ່ນອາບນ້ຳຮ້ອນ ຜ່ານນ້ຳໜາວມາກ່ອນນີ້ ຟັງເອົາ ເພິ່ນບອກຊວນ ມັນພໍ ໂດຍ ເປີດໃຫ້ ນັ້ນແຫຼະ ຄ່ອຍໆ ຄ່ອຍໆເຮັດ ຄ່ອຍໆໄປ ຄ່ອຍ ເປີດວັນຈັນແລ້ວກໍ ຢ່າເຮັດນາງມັນກ່ອນ ແຕ່ເຊົ້າໆ ເຮົາກໍວັນຈັນເດ້ ເຊົ້າ ເປີດ ໃຜຊິຊື້ກໍຊື້ ໃຜບໍ່ຊື້ ໃຜບໍ່ຊື້ກໍແມ່ຢູ່ໃກ້ ແມ່ຮູ້ຈັກ ແມ່ມາອັນນັ້ນໃຫ້ກ່ອນໂລດ ແຫກໝານໃຫ້ກ່ອນ ແຫກໝານໃຫ້ກ່ອນໂລດ ມີຫຍັງ ແມ່ນຄວາມ ແມ່ກໍຖືກະຕ່າມາໂລດແຫຼະ ເກັບໃສ່ຊື້ຊ່ອຍ ອັນນີ້ ເອົາ ເປັນສິລິມົງຄົນເນາະ ແມ່ນຄວາມ ເວົ້າ ຄືລະ ຄືລະ ວັນຄັກເລີຍເດ້ ແມ່ນ ເອົາ ຄັນບໍ່ເອົາວັນອື່ນກໍບໍ່ຈັກ ໂດຍ ໂອ້ ກຳລັງອັນນີ້ເນາະ ຕູ້ເນາະ ກຳລັງອັນເລີ່ມຕົ້ນລະບາດນີ້ ໃຜຈັກມັນເຫັນ ຄັກແລ້ວ ໃຄ ເປັນແຕ່ຄົນເຮັດກໍຜູ້ດີ ຜູ້ດຽວລາວ ອ້າຍລາວກໍເນາະ ດີຢູ່ ຍັງເປັນຊ່າງເຊື່ອມຢູ່ເດ້ ໄດ້ຢູ່ ຊິແພງເຕີບຢູ່ ໂຄງເຫຼັກຊ້ຳ ໂອ້ ໃສ່ໂຄງເຫຼັກເອົາ ຊົງໂມເດີນບໍ່ຕູ້? ຈັ່ງວ່າເພິ່ນວ່າຈັກຊິເຮັດເປັນຊົງໄປຍັງບໍ່ເປັນ ເວົ້າຍັງບໍ່ເປັນໂມເດີນ ບໍ່ເປັນ ຍັງບໍ່ຮູ້ຢູ່ອ້າຍ ບໍ່ໄດ້ກໍບໍ່ເປັນ ເວົ້າກ່ອນແລ້ວມັນພາດ ຈັກຊົງໄປຈັງ ຢ້ານວ່າເຮັດຊົງໂມເດີນ ໃສ່ ຫຼືວ່າຊົງກຸບນີ້ບໍ່? ຊົງກຸບນີ້ກໍໄປອັນ ຍັງຄິດບໍ່ອອກເລີຍ ໂມເດີນມັນຈັ່ງບໍ່ເປືອງເຫຼັກ ແມ່ນ ກໍຄືຈັ່ງຊີ້ແຫຼະນີ້ນະ ກໍບໍ່ ສິ້ນເປືອງຫຼາຍ ແມ່ນ ກໍບໍ່ຄ່ອຍເປືອງປານໃດ ຄັນນັ້ນມັນ ພັດມີລົບ ມີກຸບ ມີຈັ່ງອີກ ແນວມັນແຫຼະຕົວນັ້ນ ກໍສະບາຍໄປເຮົາ ຫຼາຍຢູ່ ໄປໂລດລູກເອີຍ. ອັນນີ້ກໍເພິ່ນຊິຍໍມື້ໃດສະ ເຮືອນເພິ່ນນັ້ນນີ້ ຈັງຫວະນີ້ເດີ. ເອົາ ໂອ້ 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 ໂອ້ຍ ຄ່ອຍດີກວ່າ ເດັກນ້ອຍຊ້ຳ ຢ້ານເດ້. ກູຢ້ານຊິໄປແມ່ບັກອັນນີ້. ເອີ ຕຳກ່ອນນີ້ບໍ່ແຮງແລ້ວ. ຄັນເຫັນແບບນີ້ກູໜີເລີຍ ແລ້ວກູກໍບໍ່ຢູ່ຫຍັງໃນນີ້ ຢາກຢູ່ຢູ່ແລ້ວ ກູໄປເລີຍພຸ້ນ ສວນກູພຸ້ນແຫຼະ. ເອີ ຄັນບໍ່ຊວນກູກໍເຂົ້າເມືອເຮືອນກູບໍ່ໃຊ້ພຸ້ນແຫຼະ ກູບໍ່ຢູ່ ກູຢ້ານໄດ໋. ມາຕຳຢູ່ນີ້ເນາະ ຕູ້ເນາະ ບໍ່ໄດ້ແລ້ວນີ້. ຈັກໄປໃສແມ່ອ້າຍນ້ອງເຂົາຫັ້ນ. ຄືຈັ່ງວ່າປະດິນອັນນີ້ເນາະ ຢ້ານນຳລົດນຳລາງນີ້ເຮົາກໍໄດ້. ບໍ່ໄດ້ຢ້ານໃດນີ້ ເດັກນ້ອຍກຳລັງອັນນັ້ນຊັບ ກຳລັງຂີ້ດື້ ກໍຊິວ່ານີ້ນະ. ເວົ້າແລ້ວເດັກນ້ອຍຊັ້ນກຳລັງດື້. ເອົາ ບໍ່ດົນດອກ ຊັ້ນກໍມີແຕ່ວ່ານີ້ແຫຼະ ໃຫ້ເພິ່ນເກັບສີເກັບຫຍັງ ແລ້ວກໍແມ່ນ 6-7 ມື້. ມື້ງາມຍາມດີກໍປະມານນັ້ນ ເຮັດເອົາ. ເອີ ມື້ຄ້ຳມື້ຄູນຂຶ້ນເອົາຫັ້ນແຫຼະເຮີ້ຍ ເຮັດແນວໃດມັນຊິໄດ້ຂາຍດິບຂາຍດີ ກໍຂີ່ລົດຜ່ານກໍຍ່າງໄປໂບກເອົາໂລດ. ເຂົ້າມາວ່າແນວນີ້ ຊີມເບິ່ງແດ່ນາວ່າແນວນີ້. ໂອ້ຍເນາະ ໄດ້ຫຍັງກິນເຂົ້າແລງມື້ນີ້ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ ຍັງຢູ່. ໂດຍ ໃຫຍ່ພຸ້ນແຫຼະ ຍັງບໍ່ໄດ້ໜຶ້ງເຂົ້າ. ໃຫຍ່ເຂົ້າ ຍັງບໍ່ທັນໄດ້ໜຶ້ງເຂົ້າໜຶ້ງນ້ຳຢູ່ ຊ່ວງແລງໆ ພີ່ນ້ອງເອີຍ. ມື້ນີ້ກໍເປັນອີກມື້ໜຶ່ງທີ່ອາກາດກະເຢັນໆເນາະ ຊ່ວງແລງໆນີ້ກໍເລີ່ມໜາວແລ້ວ ວ່າຊັ້ນຊະ. ກໍຍັງໄຄກວ່າມື້ວານນີ້ຢູ່. ສີຫຍັງໃສ່ ສີອ່ຳຄືກັນນີ້ບໍ່? ຮະ ເອົາອ່ຳໆຈັ່ງຊີ້ແຫຼະ. ຕັດຂອບຂາວ ພວງໄມ້ມອບເພິ່ນນີ້ ອັນນະ ຫຼັງຄາມັນສີສົ້ມນີ້ເດ້. ແປ້ນລົມນີ້ກໍອອກສີໄຂ່ລະ. ເອີ ກໍໄດ້ຕັດເອົາສີນີ້ລະ. ເພາະວ່າ ແມ່ນ ເພາະວ່າອັນແຜ່ນປະຕູເພິ່ນນີ້ ວັນເຮົາເລືອກເອົາສີຕົງກ້ວຍອ່ອນໃຫ້ ອັນນະ. ແມ່ນແຫຼະ ໃຫ້ຮຸ່ງໆແດ່ຈັກໜ້ອຍວ່າຫັ້ນນະ. ກໍມີແຕ່ວ່າໃຫ້ເພິ່ນເຮັດ ຫຼືວ່າເພິ່ນຊິເກັບສີກ່ອນບໍ່ ຫຼືວ່າຈັ່ງໃດ ທາສີກ່ອນບໍ່? ໃສ່ແລ້ວນີ້ກໍ ມັນກໍບໍ່ໄດ້ມືດເດ້ເນາະ ຕູ້ເນາະ ດຶງຢູ່. ເບິ່ງແຜ່ນນັ້ນຢູ່ໃສ? ເກືອ ຢູ່ໃນ ຢູ່ໃນບໍ່? ໂດຍ. ເອີ ໂອ້ ໂອເຄ ນີ້ ອຸ່ນໄດ໋ເຮີ້ຍ ຄັກໄດ໋ ເຂົ້າມາໃນນີ້. ຈະຕັກຕະແຈນ. ເອີ ມັນຕ້ອງມາຢືນຢູ່ເທິງພີ້ ຄືເປີດນັ້ນ ມາລອງເບິ່ງນີ້. ມາລອງດູຫະ ຮຶບ ຮຶບ ເອີ ລະຄ້ຳບາດນີ້. ໂອ້ຍ ສຳບາຍ. ໃຊ້ກ່ອນລັອກ ໃຊ້ແລ້ວບໍ່ກ່ອນລັອກ? ຫື? ຍັງຕິ ຍັງຢູ່. ໂດຍ. ເອີ ລັອກສອງອັນໄດ້ ອ້າຍຊື້ມາໃຫ້ ຊ້າຍຂວາ ລັອກ. ສຳບາຍບາດນີ້. ເປັນຈັ່ງໃດ ແອ້ມແລ້ວຮຽບຮ້ອຍແລ້ວ? ຫື? ຈັກຊິວ່າຈັ່ງໃດ ຈັກຊິວ່າຈັ່ງໃດ ຄືງາມດີ. ຮະ ຕຶງໆຢູ່ບາດນີ້ເນາະ. ໂດຍ ນອນຢູ່ພີ້ກໍໄດ້ອຸ່ນ ໄດ້ຫັ້ນແຫຼະ. ມັນຊິເປັນຫຍັງ ກໍຊິເປັນຫຍັງນີ້ ເຄື່ອງອັນຂີ້ຄ້ານຂຶ້ນພຸ້ນກໍປິດປະຕູລິບກ່ອນນີ້ ກໍນອນເຝົ້າຮ້ານເລີຍນີ້. ເໝາະ ມັນກວ້າງເດ້ ກໍຊິວ່ານີ້ ບັດແອ້ມເບິດແລ້ວກໍບໍ່ໄດ້ມືດເນາະ ເພາະວ່າມັນໂລ່ງເດ້ທາງໜ້ານີ້ ນີ້ ກໍຊິວ່ານີ້ ມັນບໍ່ໄດ້ຄືຄິດ. ນັ້ນລະ ມີແຕ່ວ່າຕໍ່ໄຟລົງມາ. ໂດຍ. ເອີ ໃສ່ໄຟສັກຫຼອດໜຶ່ງນີ້ ຕົງນີ້ ເອົາຫຼອດປຸ້ມບໍ່ ຫຼືວ່າຫຼອດຍາວນັ້ນກໍໄດ້ ປະມານສາຍກໍເພື່ອກໍ່ເພື່ອມ້ວນ ປະມານຈັກ 10 ແມັດ. ສາຍຕົວຂາວນີ້. ເອີ ສາຍຂາວນັ້ນແຫຼະ ໄດ້ຄືກັນ ຊິເປັນຫຍັງ ສີດຳກໍໄດ້ ໄດ້ເບິດ. ມ ມັນກະແມັດບໍ່ກີ່ພັນດອກນະ. ມີຢູ່ລະວ່າຄົນຕໍ່ ຮະ? ຄົນຕໍ່ ເປັນໃດຄົນຕໍ່? ເອົາ ຄົນຕໍ່ຟືນຕໍ່ໄຟຫັ້ນແຫຼະ. ມີຢູ່ລະວ່າຢູ່ໃນບ້ານນີ້? ຈັກໃຜ ຄືບໍ່ຮູ້. ຫື? ຈັກໃຜ? ຄົນຕໍ່ຢູ່ໃນບ້ານນີ້ໃດ ຕໍ່ບໍ່ເປັນບໍ່? ພໍ່ເຈົ້າຕໍ່ເປັນບໍ່ຊະ? ຮະ? ບໍ່ເປັນ. ຕໍ່ບໍ່ເປັນ. ໂດຍ. ແລ້ວກັນ ໄປຖ້າອັນທາງອັນນັ້ນເດ້ ທາງອາປໍ ອໍ ນັ້ນນະ ນ້າບ່າວພຸ້ນນະ. ຈັກເປັນຫຼືບໍ່ເປັນ ຖາມເບິ່ງກ່ອນກໍໄດ້. ໄດ້ຢູ່ດອກ ເພາະວ່າມັນກໍເອົາສະວິກລົງແລ້ວກໍຕໍ່ ດຶງສາຍມັນອອກມານີ້ ເຮັດປັກໄວ້ສຽບຢູ່ນີ້ ກໍໂອເຄລະ. ພໍດີມີອັນນີ້ພີ່ນ້ອງເອີຍ ບ່າວຕູນກໍຊິວ່າຈັ່ງໃດເບິ່ງ ບ່າວຕູນຊິເປີດໃຫ້ເບິ່ງກ່ອນ. ທາງພໍ່ລາວສົ່ງມາໃຫ້ທາງບ່າວຕູນໃຫ້ນ້ອງກຶເບິ່ງແດ່ເດີວ່າຊັ້ນ ໃນວິທີຈັດເຄື່ອງວ່າຊັ້ນ. ມັນເບິ່ງບໍ່ໄດ້ພີ່ນ້ອງ ບໍ່ມີສັນຍານເກີຍ ໝຸ່ນຕິວໆຢູ່ ບໍ່ໄດ້ເດີພໍ່ເດີເນາະ. ເຫັນລາວຄອມເມັນມາຫາຢູ່ ໃຫ້ບ່າວຕູນເປີດໃຫ້ນ້ອງເພິ່ນເບິ່ງແດ່ວ່າຊັ້ນ. ຂໍໂທດຂໍອະໄພຫຼາຍໆ ທາງອ້າຍກໍໄດ້ ບໍ່ມີສັນຍານຊ້ຳ. ເປັນຫຍັງ? ບໍ່ໄດ້ເບິ່ງຊ້ຳເນາະ ແນ່ພີ່ນ້ອງເອີຍ ເຮັດຫຍັງບໍ່ໄດ້ຊ້ຳ. ດຽວມີສັນຍານ ດຽວຊິສົ່ງໃຫ້ເບິ່ງດອກ ແລ້ວກໍຈັດເອົາຕາມນັ້ນແຫຼະເດີ. ກິນເຂົ້າແລ້ວບໍ່ນີ້? ກິນແລ້ວ. ໄດ້ຫຍັງກິນ? ກິນສົ້ມຜັກ. ກິນສົ້ມຜັກ? ໂດຍ. ຈະວ່າເຈັບທ້ອງຈັກດອກ ກໍຈັ່ງວ່າງ່ອຍໆ. ຮະ? ບໍ່ໄດ້ເຈັບ. ບໍ່? ໂດຍ. ຢ້ານວ່າ ຢ້ານປະມານນັ້ນນະນີ້. ບໍ່ແມ່ນ. ແປກໆເວີຍມື້ນີ້ເນາະ. ຫຼືວ່າມັນເຫງົາໄປກັບມັນບັນຍາກາດບໍ່? ມັນໜາວບໍ່? ໂດຍ. ໂອ້ຍ ຕາຍ ນີ້ຊ່າງເປັນເນາະພີ່ນ້ອງເອີຍ. ແປກໆກັນນະ ກໍຊິວ່ານີ້ນະ ບໍ່ ມີແນວນະໝໍນີ້. ຈະມີຫຍັງ? ບໍ່ມີຫຍັງ. ມີແນວນະນີ້. ໂອ້ ເນາະ. ອ້າວ ຈະມີຫຍັງ? ມີຫຍັງ? ທຳມະດາ. ໂອ້ ເອົາເນາະ ກໍບໍ່ຕິຫຼອກ ມັນໜາວ ເຮັດໄດ້ຊັ້ນ. ກໍບູດໄປນຳບັນຍາກາດນັ້ນແຫຼະເນາະ. ອາກາດມັນຮ້ອນ ມັນກໍຊິເບີກບານຢູ່ດອກ. ອັນນີ້ມັນໜາວ ມັນກໍຫົດຫູ່ເຂົ້າໄປນຳບັນຍາກາດ ອາກາດມັນເຢັນ. ບໍ່ຕິດອກ ບໍ່ວ່າກັນເນາະ. ໂດຍ. ໂອ້ຍ ເອົາ ກະພໍດີເນາະ ທາງບ່າວຕູນຊື້ມື້ນີ້ກະເບິດ. ເອົາ ຕະກູ ນັ້ນແຫຼະ ມາ ໂດຍ ສະບາຍດີເອີຍ ສະບາຍດີ. ນັ້ນແຫຼະ ກໍເຈົ້າວ່າຊິພໍບໍ່ ສອງຖັງ? ຄັນສອງລອບບໍ່ພໍ ລອບດຽວພໍ. ບໍ່? ໄປລອງເບິ່ງ ລອງເບິ່ງກ່ອນເນາະ. ລອງເບິ່ງ ຖ້າວ່າມັນ ທາແປ້ງຈະເປືອງເລີຍ ເພາະມັນຄືນ. ຄືທາປູນ. ມີແຕ່ວ່າທາເບິ່ງກ່ອນ ຖ້າວ່າໄປລອບໜຶ່ງໃຫ້ມັນທົ່ວ ເຂົາວ່າຢ້ຳອີກລອບສອງ ເຂົາວ່າມັນບໍ່ທົ່ວແຫຼະ ອັນ ດຽວເຮົາຊິຊື້ມາໄວ້ໃຫ້ອີກ ຈະຊື້ເພີ່ມໃຫ້ອີກ ເພາະວ່າສອງຖັງເດ້ພີ່ນ້ອງເອີຍ ເຮົາຊິຊື້ມາຫຼາຍກະຢ້ານວ່າມັນເຫຼືອຫັ້ນນະ ມີແຕ່ເອົາມາສອງຖັງກ່ອນ. ໂຕນັ້ນເປັນສີຂາວພຸ້ນໄດ໋ເດີ ພວກແປງພວກຫຍັງເຮົາກໍຕຽມໄວ້ໃຫ້ຄົບຮຽບຮ້ອຍແລ້ວ ມີແຕ່ວ່າຕັດຂອບໜ້ອຍໜຶ່ງ. ໂຕນີ້ຢ່າງດີເລີຍເດ້ ໂຕນີ້ນະ ປ່ອງໂຕລະແສນເບິດວ່າຊັ້ນ ບັດຊິເອົາໂຕປ່ອງນ້ອຍ ພັດຢ້ານມັນບໍ່ພໍ ລົດຂະໜາດນີ້ລົງຫັ້ນນະ ກໍຊິວ່ານະ. ກໍເລີຍ ເອົ້າ ມີແຕ່ຕົວນີ້ແຫຼະວ່າຊັ້ນ ກໍເລີຍເອົາໄປໂລດວ່າ. ອັນມັນບໍ່ພໍ ມັນພໍດີກະເທີນນີ້ແຫຼະ ມັນຍາກນະພີ່ນ້ອງເອີຍ. ພໍດີເບິດໄປຢູ່ 800,000 ກັບ 5,000 ນ້ອຍໆ ນ້ອຍດຽວນະ ແພງພີ່ນ້ອງເອີຍ. ອັນນີ້ຍັງຖືວ່າລາຄາ ຍັງລາຄາອັນ ຖືວ່າຖືກຢູ່ເດ້. ຖ້າເປັນອີກປ່ອງກົມນະ ແພງຕົວນະ 600,000 650,000 ພຸ້ນ. ຕົວນີ້ນີ້ຖືວ່າປ່ອງ 300,000 300,000 ນັ້ນ ເປັນຄຸນີ້. ແມ່ນ ເປັນຄຸນັ້ນ. ໃຜຊິເວົ້າຄຸກະຖັງຊີ້ດອກ ກະຖັງນ້ອຍ. ເອີ ເປັນຄຸ ບໍ່ແມ່ນ ເປັນຄຸ. ເວົ້າດຶກແທ້ໂຕກະ. ເອົາ ກໍມີແຕ່ວ່າທັງເບິດທັງມວນເດີ ທັງອ້າຍຊື້ໄປເບິດໃນຄັ້ງນີ້ກໍ 800,000 ກັບ 5,000 ພີ່ນ້ອງເອີຍ. ຕາມນີ້ແຫຼະ ສອງສາມຢ່າງ ສອງສາມລາຍການ ພວກອຸປະກອນເພິ່ນທີ່ຈະໃຊ້ນີ້ແຫຼະພີ່ນ້ອງເນາະ. ເອົາ ກໍມີແຕ່ວ່າຂອບອົກຂອບໃຈ ຂອບບຸນຂອບຄຸນເພິ່ນແດ່ເດີ ນ້ອງກຶເດີ. ໃຫ້ພອນໃຫ້ໄຊເພິ່ນແດ່ເດີ. ກໍຖືວ່າໝໍ້ເຈາະຈັ້ນເຂົ້າມາແລ້ວ ເກັບສີແລ້ວ ກໍແມ່ນເບິດລະບາດນີ້. ຕ້ອງຂອບອົກຂອບໃຈ ແລະ ຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈດີໝົດທຸກທ່ານ ທີ່ຊ່ອຍຫານຂາກຶໃຫ້ເປັນຈິງ. ຂໍໃຫ້ທາງພໍ່ ແລະ ແມ່ຈົ່ງມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂຶ້ນເໜືອລົງໃຕ້ ຂໍໃຫ້ຕະຫຼອດປອດໄພເດີ. ທີ່ສຳຄັນໃຫ້ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດດັ່ງປາດຖະໜາ. ຂໍໃຫ້ທາງແມ່ເພິ່ນນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນເດີ ເງິນກີບໄຫຼມາ ເງິນໂດລາໄຫຼເຂົ້າ ຖ່ານມື້ເຊົ້າໄຫຼເຂົ້າມື້ແລງເດີ ສຸຂະພາບແຂງແຮງ ແຂງແຮງ ສາທຸ ສາທຸ ສາທຸເດີ ເນາະ. ເອົາ ກໍມີແຕ່ວ່າເພິ່ນເຮັດມາຫຍັງແລ້ວຮຽບຮ້ອຍ ແລ້ວກໍແມ່ນ ກໍຄືເວົ້າຫັ້ນແຫຼະ ຕາມທີ່ທາງແມ່ຕູ້ລາວເວົ້າ ກໍມື້ງາມຍາມດີກໍແມ່ນວັນຈັນວ່າຊັ້ນ. ໂດຍ. ໂຕກໍແມ່ນກະກຽມໄວ້ເຄື່ອງຂອງທີ່ໂຕຈະຂາຍ ພວກ ໃສ່ກະຖັງຂຽວຢູ່ໃສ? ກະຖັງຂຽວຕົວໃດ? ເອົາ ຖັງໃສ່ນ້ຳກ້ອນ. ໂອ້ຍ ພຸ້ນຢູ່ເຮືອນແມ່ຕູ້. ເວລາກໍເອົາມາຕຽມໄວ້ ເຮືອນແມ່ບ່າວ. ຈັດສັນໄວ້ຢູ່ໝ່ອງໃດ ຊຽນເອົາ ຈັກຢູ່ດອກ ກໍຊິເປັນແມ່ຄ້າທັງທີແຫຼະ ຈັດແຈງເອົາ. ໂດຍ. ພວກຈອກພວກຫຍັງຕຽມໄວ້ແລ້ວລະ ເຄື່ອງຟອກຜົງມາຫຍັງຕ່າງໆ ເຄື່ອງເຊັກເບິ່ງ ມັນຮຽບຮ້ອຍແລ້ວບໍ່ຈັກ? ຮະ? ເຫັນວ່າຮຽບຮ້ອຍແລ້ວບໍ່ຈັກ? ຍັງ ຍັງຢູ່ເນາະ. ໂດຍ. ເອີ ຕຽມໄວ້ນັ້ນແຫຼະ ຄວາມພ້ອມ ຄ່ອຍໆເຮັດໄປທີລະຢ່າງໄປຫັ້ນແຫຼະ ກໍຄ່ອຍໆກ້າວໄປ ໄປຕາມງົບເຮົາວ່າຊັ້ນສາ. ງົບເຮົາມີສ່ຳໃດ ເຮົາກໍເອົາມາສ່ຳນັ້ນ. ມີພໍ່ຜູ້ໜຶ່ງລາວວ່າ ຖ້າຊິຫານຫັ້ນ ສີຟ້າງາມຄືເອື້ອຍ. ສີຟ້າ ສີຟ້າ. ໂດຍ. ສີຟ້າ ສີທະເລນີ້ບໍ? ສີແບບເຮືອນນ້ອງພັນຫັ້ນເດ້. ເອີ ອັນນັ້ນມັນ ເຮືອນມັນ ອັນນັ້ນມັນບໍ່ແມ່ນສີຟ້າ ເຮືອນນ້ອງພັນ. ອ້າວ ລູຊິງຫັ້ນ. ຮະ? ລູຊິງຫັ້ນເດ້. ອັນນັ້ນມັນສີຄອນບຸລີ ອັນນັ້ນນະ ສີເທົາອັນນັ້ນນະ. ນີ້ໆ ອ້າຍຕົວນີ້. ເອີ ສີຕົງກ້ວຍອ່ອນ. ບໍ່ແມ່ນ ຢູ່ເທິງເຮືອນເຂົາເຈົ້າຫັ້ນນາ ເອົາລູຊິງຫັ້ນນະ. ແຜ່ນເອົາລູຊິງ. ແມ່ນ. ອໍ ມັນສີຂຽວຫັ້ນບໍ? ສີຂຽວສີຟ້າ. ໂດຍ ສີຟ້າ. ເອີ ມັນກະ ຖ້າວ່າຊິເອົາໂຕນັ້ນເລີຍ ມັນກະຂຽວທຸ່ມຢູ່ຕິ ສີຟ້າ ສີຄ້າຍໆແຜ່ນອາລູຊິງຫັ້ນແຫຼະເນາະ. ໂດຍ. ແຕ່ມັນກະງາມໄປອີກແບບວ່າຊັ້ນຊະ. ອັນນີ້ກໍງາມໄປອີກແບບ ເອົາສີຕັດເອົາ ສີຂາວຕັດຂອບຫັ້ນນະ. ສ່ວນຫຼາຍເຂົາກໍນິຍົມກັນໃຊ້ໂຕນີ້ແຫຼະ ເພາະວ່າຫຼັງຄາມັນກໍສີສົ້ມເດ້. ໂຕແຜ່ນໂຕນີ້ກໍປິດ ອັນນັ້ນກໍແມ່ນເປັນສີນ້ຳເງິນ. ກໍຄືສີດຳ ນະ. ຄັກເລີຍ. ເອີ ບໍ່ແມ່ນແປງປັດແກ້ມໃດ. ເອີ ໂຕນັ້ນບໍ່ແມ່ນວ່າອັນຂີດຂົນຕາ ບໍ່ແມ່ນເດີ. ໂອເຄ ພີ່ນ້ອງເອີຍ ໄປ ມີແຕ່ວ່າຊື້ກະກຽມໄວ້ ຖ້າວ່າມັນບໍ່ພໍຫຼືຈັ່ງໃດກະ ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງ. ບໍ່ເວົ້າແລ້ວ ເວົ້າເລື່ອງສີ ສຳລັບສີນັ້ນສີນີ້ ມັນໄດ້ຢູ່ ຫາກແຕ່ເວົ້າເລື່ອງງົບເຮົາວ່າຊັ້ນຊະ. ໂດຍ ໄດ້ສ່ຳນີ້ກໍສາທຸແລ້ວລະເອີຍ. ໂດຍ ບ່າວຕູນເອົາຕາມງົບພີ່ນ້ອງເນາະ ຊິໃສ່ສີນັ້ນສີນີ້ ສະຫຼັບສີຫັ້ນສີນີ້ ແມ່ນ ເຮົາມັນພັດງົບເຮົາມັນບໍ່ພໍຊິຫຼາຍ ຊິຊື້ສີນັ້ນສີນີ້ມາທາ ເພາະວ່າແຕ່ລະຖັງແຕ່ລະປ່ອງນີ້ກໍແພງຫັ້ນນະ ກໍຊິວ່ານີ້ ແຕ່ນີ້ກໍຍັງເບິດໄປເກືອບລ້ານ. ມັນລົດໜັກນຳໂຕນີ້ແຫຼະ ເພາະງົບໄດ້ສ່ຳນີ້ກໍສາທຸແຫຼະ ທາງບ່າວຕູນກໍຢ້ານ ແຕ່ຮ້ານຄ້າເພິ່ນເປັນແມ່ຮ້າງແມ່ໝ້າຍຖ້າຫັ້ນແຫຼະ ແຕ່ກີ້ຫັ້ນນະເນາະ ຖືວ່າໄດ້ສ່ຳນີ້ກໍສາທຸແຫຼະ ອະນຸໂມທະນາບຸນກັບຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆທ່ານເນາະ. ໂດຍ ດີໃຈແຫຼະ ທີແລກນັ້ນ ໂອ້ຍ ຖ້າວ່າເບິດງົບນີ້ແມ່ນ ຖ້າເອື້ອຍເພິ່ນບໍ່ຝາກມາຕື່ມ ຫຼືວ່າສົມທົບຕື່ມນີ້ ກໍແມ່ນໄດ້ສ່ຳນີ້ແຫຼະ. ບໍ່ມີເຮັດອັນນັ້ນຊັ້ນເນາະ. ແບບວ່າບໍ່ໄດ້ທາສີຫັ້ນນະ. ອໍ ແລ້ວວັນນີ້ທາງເອື້ອຍລາວກໍໄດ້ວ່າ ເອົ້າ ຖ້າວ່າຈັ່ງຊັ້ນແລ້ວກໍທາໃຫ້ມັນງາມໂລດບ່າວຕູນ ວ່າຊັ້ນ. ແລ້ວເອື້ອຍລາວກໍຝາກມາສົມທົບເພີ່ມຕື່ມຫັ້ນແຫຼະ ກໍໄດ້ໄລ່ ໂດຍ ງົບມາທາສີນຳຫັ້ນນະ ກໍຊິວ່ານະ ກໍຂອບບຸນຂອບຄຸນທາງເອື້ອຍລາວຫຼາຍໆ. ເອື້ອຍລາວກໍເປັນຄົນໄທ ແຕ່ໄປເຮັດງານຢູ່ພຸ້ນລະ ຢູ່ສະຫະລັດອາເມລິກາ. ທາງເອື້ອຍລາວກໍບໍ່ໄດ້ອອກຊື່ສຽງລຽງນາມດອກພີ່ນ້ອງເອີຍ. FC ເພິ່ນກໍຄອມເມັນມາຫາບ່າວຕູນ ເປັນຫຍັງຄືບໍ່ບອກຊື່ບອກສຽງ ໄດ້ຊິຮູ້ຢູ່ບໍ່ວ່າຊັ້ນ ວ່າເປັນແບບໃດ ຊື່ຈັ່ງໃດ ບໍ່ຄືບ່າວຕຽງວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ເພິ່ນບໍ່ໄດ້ຂໍອອກຊື່ສຽງລຽງນາມ ກະເຮົາກະບໍ່ໄດ້ບອກ ເພາະວ່າຖາມເອື້ອຍລາວແລ້ວກໍວ່າ ບໍ່ເປັນຫຍັງບ່າວຕູນວ່າຊັ້ນ ເອົາເປັນວ່າເອື້ອຍໃຫຍ່ໃຈດີກໍພໍ ລາວວ່າແນວນີ້. ບາງຄົນເພິ່ນບອກ ເພິ່ນຢາກໃຫ້ອອກຊື່ສຽງ ບ່າວຕູນກໍອ່ານພີ່ນ້ອງເອີຍ. ຄົນໃດເພິ່ນບໍ່ອອກຊື່ສຽງ ຫຼືວ່າບໍ່ຢາກບອກກະ ບ່າວຕູນກໍບໍ່ອ່ານຫັ້ນນະ. ອັນນີ້ເອົາຕາມຈຸດປະສົງຂອງເຈົ້າຂອງເງິນ ຫຼືວ່າຜູ້ໃຫຍ່ບຸກຄົນຄົນນັ້ນ ແຕ່ລະທ່ານເພິ່ນຫັ້ນນະ. ບາງຄົນເພິ່ນກໍເອົາເປັນຜູ້ໃຫຍ່ໃຈດີກໍພໍວ່າຊັ້ນ ແມ່ໃຫຍ່ໃຈດີກໍພໍ ສ່ຳນັ້ນນະພີ່ນ້ອງເນາະ. ກໍເພິ່ນໃຫ້ອ່ານ ບ່າວຕູນກໍອ່ານເບິດແຫຼະ. ໄປ ດຽວມັນຊິຄ່ຳຊິມືດ ມີແຕ່ວ່າທາງອ້າຍກໍຊິໄດ້ອອກກ່ອນລະບັດນີ້ເດີ. ໂດຍ ເປັນຈັ່ງໃດກໍ ຄືຈັ່ງວ່າ ໂອ້ຍ ຢາກຫົວເດ້ພີ່ນ້ອງເອີຍ. ດຽວຄືຫຼາຍ ສະບາຍດີ. ໂດຍ ສະບາຍດີລະ. ແປກໆແທ້ສະດອກກັນນະ ມັນໜາວບໍ່ເນາະ ມັນບູດໄປນຳບັນຍາກາດເດນີ້. ມາ ເອົາຕື່ມໃຫ້ມາ. ໂອເຄ ໂອເຄ ພີ່ນ້ອງ ທາງບ່າວຕູນກະຖືວ່າໄດ້ຊື້ສີຕຽມມາໄວ້ໃຫ້ອ້າຍຊ່າງລາວເປັນທີ່ຮຽບຮ້ອຍເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ແຕ່ກ່ອນອື່ນ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ຫຼາຍໆທ່ານ ຫຼາຍໆຄົນເນາະ ທີ່ເພິ່ນໄດ້ຊົດຊ່ອຍ ແລະກະທຳຄວາມຝັນຂອງນ້ອງເພິ່ນໃຫ້ເປັນຈິງເນາະ ຈົນໄດ້ມາເຖິງທຸກມື້ນີ້. ທາງບ່າວຕູນກໍດີໃຈນຳກັບນ້ອງເພິ່ນຫຼາຍໆເນາະ. ເອົາ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສຸຂະພາບຮ່າງກາຍແຂງແຮງ ລ່ຳໆລວຍໆເດີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ. ປີໃໝ່ຊິຮອດແລ້ວ ກໍຂໍໃຫ້ມີແຕ່ສິ່ງດີໆແຫຼະເຂົ້າມາໃນຊີວິດ ສາທຸເດີເນາະ. ເອົາ ຂໍຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ທາງ FC ກໍໄດ້ເນາະ ທີ່ເພິ່ນເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຂອບບຸນຂອບຄຸນຫຼາຍໆ ຄອຍຊັບພອດທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມເນາະ. ຢູ່ດີມີແຮງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີ.